ສະບາຍດີທ່ານຜູ້ຊົມ, ມື້ນີ້ວັນທີ 30 ເມສາ 2025 ຖືວ່າເປັນມື້ໜຶ່ງທີ່ມີຄວາມໝາຍຄວາມສຳຄັນຂອງປະຊາຊົນຂອງປະເທດຫວຽດນາມ. ໂຮຈິມິນ ສສ ຫວຽດນາມ ໂດຍທ່ານເລຂາທິການໃຫຍ່ ໂຕເລີມ ເນັ້ນໜັກເຖິງຄວາມໝາຍປະຫວັດສາດຂອງໄຊຊະນະ ວັນທີ 30 ເມສາ. ຄະນະໄດ້ຜົນສຳເລັດຮອບດ້ານໃນພາລະກິດປ່ຽນແປງໃໝ່ ອັນໄດ້ເຮັດໃຫ້ ສສ ຫວຽດນາມ ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ເສດຖະກິດມີການຂະຫຍາຍຕົວດ້ວຍຈັງຫວະໄວ ແລະ ຕໍ່ເນື່ອງ, ຊີວິດການເປັນຢູ່ຂອງປະຊາຊົນກໍໄດ້ຮັບການປັບປຸງດີຂຶ້ນເລື້ອຍໆ. ການປ້ອງກັນຊາດ, ປ້ອງກັນຄວາມສະຫງົບ ມີຄວາມເຂັ້ມແຂງ, ການພົວພັນຮ່ວມມືກັບຕ່າງປະເທດກໍໄດ້ຮັບການເປີດກວ້າງ. ບົດບາດອິດທິພົນຂອງພັກຄອມມູນິດຫວຽດນາມ, ສາທາລະນະລັດສັງຄົມນິຍົມຫວຽດນາມ ນັບມື້ສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ພວກຂ້າພະເຈົ້າຂໍສະແດງຄວາມຊົມເຊີຍຢ່າງສຸດໃຈ ແລະ ຖືວ່າບັນດາໄຊຊະນະດັ່ງກ່າວເປັນເໝືອນດັ່ງຂອງຕົນເອງ, ທັງເປັນກຳລັງໃຈອັນແຮງກ້າໃຫ້ແກ່ພວກຂ້າພະເຈົ້າ ໃນການນຳພາພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງຕົນ. ເຊື່ອໝັ້ນຢ່າງໜັກແໜ້ນວ່າ ພາຍໃຕ້ການນຳພາອັນສະຫຼາດສ່ອງໃສ ແລະ ຖືກຕ້ອງຂອງພັກຄອມມູນິດຫວຽດນາມ, ໂດຍແມ່ນສະຫາຍເລຂາທິການໃຫຍ່ໂຕເລີມເປັນຜູ້ນຳໜ້ານັ້ນ, ປະຊາຊົນຫວຽດນາມຈະສືບຕໍ່ຍາດໄດ້ຜົນສຳເລັດໃຫຍ່ໃໝ່ໃຫຍ່ຫຼວງກວ່າເກົ່າ ໃນການປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 13 ຂອງພັກ ໃນໄລຍະທ້າຍສະໄໝ ແລະ ໄຂຢ່າງມີໄຊ ແລະ ກ້າວໄປສູ່ການດຳເນີນກອງປະຊຸມໃຫຍ່ຄັ້ງທີ 14 ຂອງພັກໃຫ້ສຳເລັດຜົນຢ່າງຈົບງາມ ເພື່ອສືບຕໍ່ສ້າງປະເທດຊາດຫວຽດນາມໃຫ້ກາຍເປັນປະເທດອຸດສາຫະກຳ ສາພັດທະນາປະເທດຊາດ. ພວກຂ້າພະເຈົ້າໃນປັດຈຸບັນ. ເຈົ້າ ນັ້ນແຫຼະທ່ານຜູ້ຊົມ ຖືວ່າເປັນບັນຍາກາດແຫ່ງການສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມ ແລະ ກະທ້ອນໂຮມປະເທດຫວຽດນາມຄົບຮອບ 50 ປີ ຢູ່ທີ່ນະຄອນຫຼວງໂຮຈິມິນ ສສ ຫວຽດນາມ ໃນຕອນເຊົ້າຂອງມື້ນີ້ ວັນທີ 30 ເມສາ 2025. ນັບຕັ້ງແຕ່ວັນທີ 30 ເມສາ ປີ 1975 ເຖິງ